ອິນໂດເນເຊຍກຽມສົ່ງອອກໝາກຖົ່ວລຽນເຂົ້າ ສປ ຈີນ ໂດຍກົງ ແຂ່ງກັບຍັກໃຫຍ່ໃນອາຊຽນ. ຈີນຍັງຄົງເປັນຜູ້ນຳເຂົ້າໝາກຖົ່ວລຽນລາຍໃຫຍ່ທີ່ສຸດຂອງໂລກ, ໂດຍມີໄທ ແລະ ຫວຽດນາມເປັນຜູ້ສົ່ງອອກລາຍໃຫຍ່. ລ່າສຸດ ອິນໂດເນເຊຍເປັນອີກໜຶ່ງປະເທດທີ່ກຽມສົ່ງອອກໝາກຖົ່ວລຽນເຂົ້າຕະຫຼາດຈີນ, ໂດຍຕັ້ງເປົ້າສົ່ງອອກໄປຈີນໂດຍກົງແບບບໍ່ຜ່ານປະເທດອື່ນອີກຕໍ່ໄປ. ປະເທດອິນໂດເນເຊຍກຳລັງເລັ່ງເຄື່ອງເພື່ອສົ່ງອອກຖົ່ວລຽນເຂົ້າສູ່ປະເທດຈີນຢ່າງເປັນທາງການ, ໂດຍພື້ນທີ່ຫຼັກໃນການຜະລິດຢູ່ທີ່ແຂວງສຸລາເວຊີກາງ, ໂດຍສະເພາະເຂດປາລີກີ ເມົາຕົງ ປະເທດອິນໂດເນເຊຍ ທີ່ປູກໝາກຖົ່ວລຽນໝອນທອງ, ເຊິ່ງກ່ອນໜ້ານີ້ການສົ່ງອອກໄປຈີນແມ່ນຕ້ອງຜ່ານປະເທດໄທ. ລ່າສຸດຈີນໄດ້ສົ່ງເຈົ້າໜ້າທີ່ສຸນລະກາກອນມາກວດສອບສວນໝາກຖົ່ວລຽນ ແລະ ໂຮງແພັກສິນຄ້າໃນອິນໂດເນເຊຍ ເພື່ອພິຈາລະນາການສົ່ງອອກແບບໂດຍກົງ, ເຊິ່ງຈະຫຼຸດເວລາການຂົນສົ່ງຈາກ 1 ເດືອນ ເຫຼືອພຽງ 1 ອາທິດເທົ່ານັ້ນ. ບໍລິສັດທ້ອງຖິ່ນໃນອິນໂດເນເຊຍຄາດວ່າສາມາດສົ່ງອອກໄດ້ຫຼາຍເຖິງ 50 ຕູ້ຄອນເທນເນີຕໍ່ປີ, ເພີ່ມຂຶ້ນຈາກ 30 ຕູ້ໃນປີທີ່ຜ່ານມານີ້, ພ້ອມກັບຈະສົ່ງເສີມການປູກໃນ 422 ບ້ານທົ່ວປະເທດ. ເຖິງຢ່າງໃດກໍຕາມ, ຄວາມທ້າທາຍຍັງຢູ່ທີ່ມາດຕະຖານການຜະລິດ ແລະ ການຮັບຮອງຕາມຂໍ້ກຳນົດຂອງຈີນ, ລວມເຖິງຄວາມສົດຂອງໝາກຖົ່ວລຽນທີ່ຕ້ອງແຂ່ງຂັນກັບປະເທດທີ່ຢູ່ໃກ້ຈີນກວ່າ. ທັງນີ້, ໃນປີກ່ອນ, ຈີນໄດ້ນຳເຂົ້າໝາກຖົ່ວລຽນສູງເຖິງ 15.6 ລ້ານໂຕນ, ມູນຄ່າກວ່າ 6.99 ຕື້ໂດລາສະຫະລັດ, ໂດຍໄທຍັງຄົງເປັນຜູ້ສົ່ງອອກເຈົ້າໃຫຍ່ ໂດຍສ່ວນແບ່ງກວ່າ 4 ຕື້ໂດລາ ແລະ ຮອງລົງມາແມ່ນຫວຽດນາມ, ການສົ່ງອອກ 2.9 ຕື້ໂດລາ. ທັງນີ້, ອິນໂດເນເຊຍຈະກ້າວຂຶ້ນມາເປັນຄູ່ແຂ່ງໄດ້ສຳເລັດຫຼືບໍ່, ກໍຕ້ອງລໍຖ້າຕິດຕາມນຳກັນຕໍ່ໄປ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.